ຮໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວອນອີກແລ້ວເນາະທຸກຄົນ. ມື້ນີ້ເນາະ ສາວອນຈະພາທຸກຄົນມາເບິ່ງຄວາມຄືບໜ້າຂອງການສ້າງໂລງພະຍາບານທີ່ເມືອງໄທ ຈັງຫວັດຂອນແກ່ນທຸກຄົນ. ໂອ້ໂຫ ໄດ້ຍິນເພິ່ນບອກວ່າເປັນໂລງພະຍາບານທີ່ໃຫຍ່ທີ່ສຸດໃນອາຊຽນ ມີຕຽງເຖິງ 5,000 ຕຽງ ວ້າວ ແລະ ລົງທຶນມະຫາສານທຸກຄົນ. ໂອ້ໂຫ ສຳລັບຄລິບນີ້ເນາະ ກໍຕ້ອງຂໍກາບຂອບພະຄຸນ FC ຂອງສາວອນເນາະ ທີ່ເພິ່ນສົ່ງມາໃຫ້ສາວອນໄດ້ເຫັນ ໄດ້ຮູ້ ແລ້ວເຮັດໃຫ້ສາວອນຢາກນຳສະເໜີຂະໜາດເລີຍທຸກຄົນ ເພາະວ່າເປັນອີ່ຫຍັງທີ່ໜ້າທຶ່ງອີ່ຫຼີເນາະ. ປາດ ເມືອງໄທເນາະ ບໍ່ທຳມະດາ ເພິ່ນພັດທະນາໄປເລື້ອຍໆທຸກຄົນ ປັບປຸງໄປເລື້ອຍໆ ໂລງພະຍາບານເພິ່ນໃຫຍ່ຢູ່ແລ້ວ ທັນສະໄໝຢູ່ແລ້ວເນາະ ທີ່ມີຢູ່ນະຕອນນີ້ ແຕ່ເພິ່ນບໍ່ໄດ້ຢຸດນິ່ງ ພັດທະນາໄປເລື້ອຍໆທຸກຄົນເນາະ. ສ້າງໂລງພະຍາບານທີ່ໃຫຍ່ທີ່ສຸດໃນອາຊຽນທຸກຄົນ ໃກ້ຈະເສັດແລ້ວ. ວ້າວ ໄທແລນທຸກຄົນ ໂອ້ໂຫ ສຸດຍອດເລີຍ. ໂລງພະຍາບານເມືອງໄທນີ້ຄືເຄື່ອງມືທັນສະໄໝ ໝໍເກັ່ງເນາະ ພູດຈາດີ ແນະນຳດີ ປິ່ນປົວດີເນາະ. ຄືຄົນລາວເຮົາກໍນິຍົມໄປໃຊ້ໂລງພະຍາບານໄທ ເພາະວ່າເວົ້າຈາດີ ຍິ້ມແຍ້ມແຈ່ມໃສເນາະ ຄືແບບມັນດີນະເນາະ ອົງປະກອບໂດຍລວມເນາະ. ແລ້ວຄົນລາວເຮົານິຍົມແຮງເນາະ ບໍ່ວ່າຈະອີ່ຫຍັງກໍຕາມເນາະ ຖ້າໄດ້ໄປໂລງພະຍາບານເມືອງໄທນີ້ຄືສຸດຍອດແລ້ວທຸກຄົນ. ສາວອນກໍຢາກໃຫ້ທຸກຄົນເນາະ ໄປເບິ່ງໃນຄລິບວ່າຈະມີລາຍລະອຽດແນວໃດ. ກ່ອນອື່ນເນາະ ສາວອນກໍຕ້ອງຂໍອະນຸຍາດເດີ ເຈົ້າຂອງຄລິບທີ່ສາວອນເອົາຄລິບມາເຜີຍແຜ່ແບບນີ້ ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍນະຄະ. ດຽວສາວອນຈະຂໍອະນຸຍາດເນາະ ຄັດລອກລິງໄວ້ດ້ານລ່າງ ເພື່ອທຸກຄົນຢາກໄປເບິ່ງຄລິບເຕັມໆ ຫຼືໄປກົດຕິດຕາມຊ່ອງຂອງເພິ່ນໄດ້ເລີຍເນາະ. ສາວອນຂໍອະນຸຍາດເນາະ ເຜີຍແຜ່ຄລິບນີ້ໃຫ້ທຸກຄົນໄດ້ຮູ້ໄດ້ເຫັນ ເຖິງຄວາມຍິ່ງໃຫຍ່ອະລັງການຂອງເມືອງໄທ ທີ່ເພິ່ນສ້າງໂລງພະຍາບານທີ່ໃຫຍ່ທີ່ສຸດໃນອາຊຽນທຸກຄົນ. ຢາກໃຫ້ທຸກຄົນໄປເບິ່ງໃນຄລິບພ້ອມໆກັນ. ສະຫວັດດີຄຸນຜູ້ຊົມນະຄັບ ສຳລັບຄລິບນີ້ຈະພາຄຸນຜູ້ຊົມໄປດູໂຄງການກໍ່ສ້າງສູນບໍລິການການແພດຊັ້ນເລີດ ໂຮງພະຍາບານສີນະຄະລິນ ຄະນະແພທະຍາສາດ ມະຫາວິທະຍາໄລຂອນແກ່ນ ຊຶ່ງຈະຮອງຮັບຜູ້ປ່ວຍໄດ້ເພີ່ມອີກ 700 ຕຽງ ມູນລະຄ່າໂຄງການກວ່າ 4,300 ລ້ານບາດ. ດຽວເຮົາໄປດູຂໍ້ມູນຂ່າວນີ້ກັນນະຄັບ. 4,300 ລ້ານບາດ ໂອ້ໂຫ ທຸກຄົນ. ໂຄງການກໍ່ສ້າງອາຄານສູນບໍລິການທາງການແພດຊັ້ນເລີດ ໂຮງພະຍາບານສີນະຄະລິນ ຄະນະແພທະຍາສາດ ມະຫາວິທະຍາໄລຂອນແກ່ນ ເປັນໂຄງການທີ່ມີຂະໜາດໃຫຍ່ທີ່ສຸດຂອງມະຫາວິທະຍາໄລຂອນແກ່ນ ບົນພື້ນທີ່ປະມານ 32 ໄຮ່ ແບ່ງການກໍ່ສ້າງເປັນສາມເຟສ ໂດຍເຟສທີ 1 ມີວົງເງິນໃນການກໍ່ສ້າງກວ່າ 4,000 ລ້ານບາດ ຊຶ່ງຄາດວ່າຈະກໍ່ສ້າງແລ້ວເສັດເລັວໆນີ້ນະຄັບ. ຊຶ່ງໂຄງການນີ້ ນອກຈາກການຂະຫຍາຍບໍລິການທາງການແພດແລ້ວ ຍັງທຳໃຫ້ສາມາດເພີ່ມການຜະລິດແພດຜູ້ຊ່ຽວຊານໄດ້ອີກປີລະ 150 ຄົນ, ສາມາດຂະຫຍາຍການສ້າງງານວິໄຈ ແລະ ນະວັດຕະກຳທາງການແພດໄດ້ອີກຈຳນວນມາກ, ໂດຍມີພື້ນທີ່ບໍລິການ 120,000 ຕາລາງເມດ, ໂດຍມີຕຽງຜູ້ປ່ວຍໃນເພີ່ມອີກກວ່າ 622 ຕຽງ, ມີຫ້ອງຜ່າຕັດເພີ່ມອີກ 25 ຫ້ອງ ແລະ ຫ້ອງ ICU ອີກ 117 ຕຽງ, ຊຶ່ງຈຳນວນຫ້ອງຜ່າຕັດ ແລະ ຕຽງວິກິດຍັງຂາດຢູ່ຈຳນວນມາກ. ນອກຈາກນີ້ ໃນໂຄງການຍັງໄມ່ທອດຖິ້ງພີ່ນ້ອງປະຊາຊົນທີ່ມາຈາກທາງໄກ, ຖານະໄມ່ດີຈາກຕ່າງຈັງຫວັດ, ຈັດເຮືອນພັກສຳລັບຍາດຜູ້ປ່ວຍ ທີ່ເກັບເງິນວັນລະ 5 ເຖິງ 10 ບາດ ອີກຈຳນວນ 400 ຢູນິດ, ພ້ອມມີອາຄານຈອດລົດໄດ້ອີກ 1,000 ຄັນນະຄັບ. ດ້ານອະທິບໍດີມະຫາວິທະຍາໄລຂອນແກ່ນກ່າວວ່າ ໂຄງການກໍ່ສ້າງອາຄານສູນບໍລິການທາງການແພດຊັ້ນເລີດນີ້ ຈະທຳໃຫ້ໂຮງພະຍາບານສີນະຄະລິນ ມີຕຽງຜູ້ປ່ວຍໃນເພີ່ມຂຶ້ນອີກກວ່າ 700 ຕຽງ. ປັດຈຸບັນໂຮງພະຍາບານສີນະຄະລິນ ມີຕຽງຜູ້ປ່ວຍໃນ 1,400 ຕຽງ, ສ່ວນເຟສທີ 2 ຈະເປັນອາຄານສູງ 30 ເຖິງ 35 ຊັ້ນ, ເພີ່ມຕຽງຄົນໄຂ້ໄດ້ອີກ 1,500 ຕຽງ, ລວມເປັນ 3,500 ຕຽງ ແລະ ເຟສທີ 3 ຈະສ້າງເປັນອາຄານສູງເໝືອນໄລຍະທີ 2 ເພີ່ມອີກ 1,500 ຕຽງ, ລວມເປັນ 5,000 ຕຽງ, ຊຶ່ງທັງໂຄງການຄາດວ່າຈະໃຊ້ເງິນງົບປະມານກວ່າ 20,000 ລ້ານບາດ. ເມື່ອເສັດທັງໂຄງການ ຈະເປັນໂຮງພະຍາບານຂະໜາດໃຫຍ່ ແລະ ມີຈຳນວນຕຽງມາກທີ່ສຸດໃນປະເທດໄທ ແລະ ອາຊຽນ, ພັດທະນາໃຫ້ເປັນໂຮງພະຍາບານທີ່ທັນສະໄໝ, ມີອຸປະກອນເຄື່ອງມືທາງການແພດ ແລະ ມີບຸກຄະລາກອນທາງການແພດທີ່ມີທັກສະຄວາມຮູ້, ຄວາມສາມາດ, ຊ່ຽວຊານໃນການຮັກສາໂລກໄພໄຂ້ເຈັບ ແລະ ໂລກສະເພາະທາງ, ເປັນໂຮງພະຍາບານທີ່ຮັກສາທາງກາຍທາງໃຈແກ່ຜູ້ປ່ວຍ, ຊຶ່ງຈະສາມາດຮອງຮັບສັງຄົມຜູ້ສູງອາຍຸຕາມນະໂຍບາຍຂອງລັດຖະບານນະຄັບ. ດ້ານຄະນະບໍດີຄະນະແພທະຍາສາດ ມະຫາວິທະຍາໄລຂອນແກ່ນ ກ່າວວ່າ ໂຄງການກໍ່ສ້າງສູນບໍລິການຄວາມເປັນເລີດ ຄະນະແພທະຍາສາດ ມະຫາວິທະຍາໄລຂອນແກ່ນ ນັບເປັນອີກຄວາມກ້າວໜ້າຂອງວົງການສາທາລະນະສຸກໃນພາກຕາເວັນອອກສຽງເໜືອ ແລະ ລະດັບປະເທດ, ໃຫ້ບໍລິການປະຊາຊົນໃນພື້ນທີ່ພາກອີສານທັງ 20 ຈັງຫວັດ. ໂຮງພະຍາບານສີນະຄະລິນ ມະຫາວິທະຍາໄລຂອນແກ່ນ ມີຄວາມມຸ່ງໝັ້ນທີ່ຈະຂະຫຍາຍບໍລິການ ໄມ່ໃຊ່ພຽງແຄ່ເພີ່ມຈຳນວນຕຽງ ແລະ ຫ້ອງຜ່າຕັດເພີ່ມເທົ່ານັ້ນ, ແຕ່ມີສູນພັດທະນາຄວາມເປັນເລີດຕ່າງໆ ເພີ່ມທັງສູນມະເຮັງທໍ່ນ້ຳດີ, ສູນການແພດສຸກເສີນ, ສູນໂລກໃນທາລົກແລກເກີດ, ສູນການປູກຖ່າຍອະໄວຍະວະ ແລະ ສູນວິໄຈຕ່າງໆ, ນັບເປັນໂຄງການທີ່ຈະກໍ່ໃຫ້ເກີດປະໂຫຍດຕໍ່ປະຊາຊົນໃນພູມິພາກຕາເວັນອອກສຽງເໜືອ, ລວມເຖິງພູມິພາກຂ້າງຄຽງໄດ້ອີກດ້ວຍນະຄັບ. ສຳລັບໂຮງພະຍາບານສີນະຄະລິນ ທາງແອດມິນເອງນະຄັບ ເຄີຍພາພໍ່ໄປຮັກສາທີ່ນັ້ນນະຄັບ, ຖືເປັນໂຮງພະຍາບານທີ່ໃຫ້ບໍລິການດີມາກໆ, ວັດທະນະທຳອົງກອນດີມາກ, ການໃຫ້ບໍລິການທຽບຊັ້ນໂຮງພະຍາບານເອກະຊົນຊັ້ນນຳຂອງປະເທດ ຫຼື ດີກວ່າໂຮງພະຍາບານເອກະຊົນຫຼາຍໆແຫ່ງເລີຍນະຄັບ. ແອດມິນເຄີຍສຳຜັດ ເຄີຍໃຊ້ບໍລິການຫຼາຍໆໂຮງພະຍາບານ, ແຕ່ໂຮງພະຍາບານສີນະຄະລິນ ຖືເປັນໂຮງພະຍາບານອັນດັບໜຶ່ງ ໃນເລື່ອງຂອງການໃຫ້ບໍລິການ ແລະ ວັດທະນະທຳອົງກອນທີ່ດີເລີຍທີດຽວນະຄັບ. ນີ້ກໍເປັນຂ່າວດີໆ ທີ່ເຮົາຫຍິບນຳມາສະເໜີໃຫ້ຄຸນຜູ້ຊົມໄດ້ຮັບຊົມຮັບຟັງກັນນະຄັບ. ດຽວຖ້າມີຄວາມຄືບໜ້າ ຫຼື ໂຄງການດີໆອື່ນໆ ເຮົາຈະມານຳສະເໜີໃນຄລິບຕໍ່ໆໄປ. ຂອບຄຸນຂໍ້ມູນຂ່າວຈາກ Manager Online ນະຄັບ, ເພຈ Thailand Update. ສຳລັບຄລິບນີ້ຂອບຄຸນສຳລັບການຕິດຕາມຮັບຊົມ. ສະຫວັດດີຄັບ. ປາດ ທຸກຄົນ, ສາວອນກໍຕ້ອງຂໍກາບຂອບພະຄຸນສຳລັບຂໍ້ມູນດີໆເນາະ, ຖືວ່າເປັນຄວາມຮູ້ໃຫ້ທຸກຄົນໄດ້ເບິ່ງໄດ້ຮູ້ນຳກັນວ່າ ຕອນນີ້ເນາະ ປະເທດໄທກຳລັງສ້າງໂຮງພະຍາບານທີ່ໃຫຍ່ທີ່ສຸດໃນອາຊຽນທຸກຄົນ, 5,000 ຕຽງ. ວ້າວ ລົງທຶນມະຫາສານ. ໂອ້ໂຫ ໄທແລນ. ໂອ້ ຂອງແທ້ຂອງຈິງຕ້ອງແບບນີ້ເນາະ. ນີ້ແຫຼະເນາະ ວ້າວ ໄທແລນ. ຖືວ່າເປັນເລື່ອງທີ່ດີເລີຍທີ່ແບບເພິ່ນມີການເຮັດໂຮງໝໍ ຫຼືວ່າໂຮງພະຍາບານນີ້ໃຫ້ໃຫຍ່ ແລະ ຮອງຮັບຜູ້ປ່ວຍໄດ້ຫຼາຍຂະໜາດນີ້. ປາດ ເມືອງໄທນີ້ຄືສຸດຍອດອີ່ຫຼີ, ຕ້ອງຍົກໂປ້ໃຫ້ເລີຍ, ຊື່ນຊົມອີ່ຫຼີເນາະທຸກຄົນ. ເພິ່ນເຮັດໄດ້ແທ້ ທຳເຖິງເນາະທຸກຄົນ, ເພິ່ນມີຄວາມສາມາດເນາະ. ປາດ ປະເທດເພິ່ນຄືເຮັດໄດ້ທຸກຄົນ, ເພິ່ນຄືແບບລວຍຂະໜາດເລີຍ, ທັນສະໄໝອີກ, ໂຮງໝໍເພິ່ນນະເນາະ, ໂຮງພະຍາບານຂອງເພິ່ນນະ, ເຄື່ອງມືທັນສະໄໝ, ໝໍກະເກັ່ງ, ທີ່ສຳຄັນເວົ້າຈາດີ, ດູແລຜູ້ປ່ວຍໄດ້ດີເລີຍ. ເພາະວ່າສາວອນກໍເຄີຍເຫັນເນາະ ຄົນລາວເຮົາເນາະ ມັກໄປປິ່ນປົວທີ່ໂຮງພະຍາບານເມືອງໄທ, ຄືແບບທັນສະໄໝ, ເຄື່ອງມືທັນສະໄໝເນາະ, ແລ້ວກໍບໍລິການດີ, ເຈົ້າໜ້າທີ່ເວົ້າຈາດີ, ແນະນຳດີເນາະ, ປິ່ນປົວດີ ຈັ່ງຊີ້ຫັ້ນນະທຸກຄົນ. ຄົນລາວເຮົາກໍໄປປິ່ນປົວຢູ່ປະເທດໄທນີ້ ຖືວ່າຫຼາຍ ຫຼາຍເລີຍທຸກຄົນເນາະ. ປາດ ນີ້ເນາະ ໂຮງພະຍາບານທີ່ໃຫຍ່ທີ່ສຸດໃນອາຊຽນທຸກຄົນເອີຍ. ເຫັນແບບນີ້ເປັນຈັ່ງໃດ? ເພິ່ນເຮັດໄດ້ຈັ່ງໃດທຸກຄົນເນາະ? ຟັງມາແລ້ວ ໂອ້ຍ ທຶ້ງມາກ ສຸດຍອດ. ແລະ ຕອນນີ້ເນາະ ໂຮງພະຍາບານຂອງເພິ່ນກໍໃກ້ຈະເສັດສົມບູນແລ້ວທຸກຄົນ. ເຮົາເຫັນແບບນີ້ເຮົາກໍ ໂອ້ຍ ທຸກຄົນເອີຍ ເພິ່ນລົງທຶນມະຫາສານ, ເພິ່ນສ້າງອີ່ຫຼີທຸກຄົນ, ໃຫຍ່ໂຕມະໂຫລານ ອະລັງການແຮງທຸກຄົນ. ປາດ ຢູ່ໃນໂຮງພະຍາບານນີ້ຄືແບບມີຄົບທຸກຢ່າງເລີຍເນາະ, ພະແນກແຕ່ລະພະແນກຫຼາຍແຮງຫັ້ນນະທຸກຄົນ. ກໍຕາມຄລິບເລີຍທຸກຄົນເນາະ. ສາວອນກໍຈະຂໍອະນຸຍາດເນາະ ຈົບຄລິບແຕ່ພຽງເທົ່ານີ້ເດີ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ສາວອນແດ່ເດີ. ສຳລັບໃຜທີ່ວ່າໃຈດີມີນ້ຳໃຈເນາະ ຢາກຊັບພອດສາວອນ ຢາກໃຫ້ກຳລັງໃຈສາວອນ ກໍຢ່າກົດຂ້າມໂຄສະນາເດີ. ເຈີກັນຄລິບຕໍ່ໄປເນາະທຸກຄົນ. ບາຍບາຍ.